ທ່ານເພິ່ນເລົ່າສູ່ຟັງນີ້ ຖືວ່າເປັນລູກສາວຫຼ້າຂອງເຈົ້າອະນຸວົງເນາະ ໄປຖານທັບຢູ່ພະມ້າ ແລ້ວກໍກັບມາພັກຢູ່ປາກນ້ຳງາວເບື້ອງເໜືອນີ້ ມາແລ້ວລູກສາວແລ້ວເກີດອາການເຈັບປ່ວຍກະທັນຫັນເນາະ ກໍເລີຍເສຍຊີວິດຢູ່ຈຸດນີ້ ແລ້ວເພິ່ນລະເລີຍເອົາປາຍດາບເພິ່ນນັ້ນມາຟັດຮູບສາວຂອງເພິ່ນນີ້ປະໄວ້ໜ້າຜານີ້ເນາະ ແລ້ວກໍເປັນເງິນເປັນທອງທີ່ເພິ່ນເອົາໃຫ້ລູກສາວຫັ້ນນະ ທີ່ວ່າຢູ່ກ້ອນກາງນ້ຳຂອງອັນນັ້ນ ເພິ່ນຄວັດເປັນຮູໄວ້ ແຕ່ຊ່ວງໄລຍະໜຶ່ງຫັ້ນເນາະ ສະຫຍາມຫັ້ນນະ ແລ້ວແມ່ນມີບັນຫາຫຍັງກັນຮູ້ລະ ສືບຮູ້ຂ່າວລະມາເອົາເງິນເອົາຄຳຫັ້ນໄປໝົດແລ້ວ. ອໍ ຍັງເປັນຮູຢູ່ ເວລານ້ຳແຫ້ງລົງຫັ້ນນະ ແມ່ນບໍ່? ເປັນຮູສອງຮູໃຫຍ່ຢູ່ໜ້າຜາໄປ ຕາມຮູ້ວ່າຊະ ອາດຈະເປັນທາງການອັນນັ້ນນີ້ ເຮົາກໍບໍ່ຮູ້ເນາະ. ໂດຍ ໂທພໍ່ໂທແມ່ມັນຫາເຫັນແລ້ວວ່າຊະ. ສືບຕໍ່